ເອົ້າ ເປັນຈັ່ງໃດ? ຢາກຖາມອັນເລື່ອງອັນອີ່ໝີນະ ເປັນຈັ່ງໃດ? ເອົ້າ ມັນນີ້ເຂົາຊິມາຢູ່ ບໍ່ຄືນບໍ່ຮອດເດ້ ຢູ່ລຸ່ມ ໄປບໍ່ໄດ້ ມັນກໍ ມັນສັ່ນກໍ ແລ້ວເຂົາໄປຍ່ຽວ ໄປຍ່ຽວໄປຂີ້ນີ້ມັນສັ່ນກໍ ອັນນີ້ ນີ້ນະ ສັ່ນໄດ້ເລີຍ ສັ່ນໝົດກໍ ວ່າອີຕາຍບໍ່ຫະ? ແນ່ ກໍວ່າແນ່ໂນ ຈ້ອຍດຽວນີ້ນະ ຈ້ອຍແລ້ວມັນລຸກ ສະບາຍດີອີ່ແມ່. ສະບາຍດີ ໄປ ໄປເອົາເຂົ້າເອົານ້ຳ. ໄອ້ເຟືອງ ເຂົ້າເຈົ້າໄວ້ຢູ່ເຮືອນຜູ້ໃດ? ຢູ່ເຮືອນເຈົ້າ. ໄປ ໄປເອົາເຂົ້າ. ໂດຍ ໂດຍ ເພາະວ່າເພິ່ນອັນນັ້ນ ຫົວໜ້າບຸນໄທເພິ່ນໄດ້ສົ່ງເມຍຂຶ້ນມາ ມາຂໍເງິນພີ່ນ້ອງເອີຍເນາະ. ມາຂໍເງິນ ບ່າວນາກໍຈະໃຫ້ຜູ້ລະແສນ ກໍຖືວ່າເປັນການອົບອຸ່ນກຳລັງໃຈວ່າຊັ້ນຊະພີ່ນ້ອງເອີຍເນາະ. ຖືວ່າເຂົ້າມາຢາມເຮົາກໍຕ້ອນຮັບແຂກພີ່ນ້ອງ ອົດເອົາເນາະ. ໂອ້ ແມ່ເຖົ້າມີພີ່ນ້ອງເອີຍເນາະ ຟ້າລົມຝົນຕົກແມ ເຮັດຈັ່ງໃດແມ່ເອີຍ ຄືບ່າວນຳວ່າແຫຼະ. ໂອ້ ຄັນມື້ອື່ນນີ້ບໍ່ໄດ້ໄປງານດອງຂອງອັນນັ້ນ ຈະໄດ້ເຂົ້າໄປ. ໂອ້ ພີ່ນ້ອງເອີຍ ຂອງພີ່ນ້ອງເນາະ ທາງພຸ້ນກັບພີ່ນ້ອງ ຊິເປັນຕ້ອງໄດ້ໄປແຫຼະພີ່ນ້ອງເອີຍ ໄປພຸ້ນມາກ່ອນ. ຖືວ່າອາການໜັກແຫຼະພີ່ນ້ອງເອີຍ. ໂອ້ ມັນເມື່ອຍຂຶ້ນພູແລ້ວລົງພູ. ໂອ້ ພີ່ນ້ອງ ຕາຍແທ້ແນວນີ້ນະ. ແຕ່ວ່າລ້ຽງໄປລ້ຽງມາ ເກັບກຳຂໍ້ມູນ ເຂົາໄປເອງແຫຼະ ຄັນບໍ່ໄປແໝ ຍັງຍືດໄດ້ນານຢູ່ນີ້ນະ. ມື້ນີ້ເປັນແບບຄະລາຄະລາຍໃຈຈັ່ງໃດບໍ່ຮູ້ເລີຍພີ່ນ້ອງເອີຍ ເປັນແບບມີອັນສັງຫອນແບບວ່າແລ້ວນະ ຈະມີຂ່າວຫຍັງນໍວະ ມັນຂ່າວໂຕນີ້ແທ້ໆ ພີ່ນ້ອງເອີຍ. ເພິ່ນນີ້ເຂົາມາສົ່ງ ແບບວ່າເຂົາເຈົ້າບໍ່ຢາກສົນໃຈກັນເດ້ ຮູ້ວ່າຊິເປັນຊິຕາຍແລ້ວເຂົາບໍ່ສົນໃຈກັນ ເຂົາຈະແບບວ່າມາສົ່ງຂ່າວເຮົາແລ້ວເຂົາກໍຊິໜີ ເພື່ອໃຫ້ເຮົາໄປເບິ່ງເອງຫັ້ນນະ. ນີ້ ເຫັນບໍ່ ນົກເຂົາກໍຍັງຮ້ອງຕອນຊ່ວຍແລ້ວພີ່ນ້ອງເອີຍ. ໂອ້ຍ ເຂົາເລີຍຢູ່ພີ້ ເຂົານະ. ໄປສຳພາດເບິ່ງຫົວໜ້າເຜົ່າເບິ່ງກ່ອນ. ນີ້ ຢ່າງໜ້ອຍກະ ເຂົາກະຫົວເຮືອນເຂົາເຈົ້າພີ່ນ້ອງເອີຍ ມາກະຍັງມາຢູ່ມານອນຈັ່ງຊີ້ນີ້ແຫຼະ. ຫຼັບແລ້ວນີ້ ບໍ່ຫຼັບເທື່ອ ບໍ່ຫຼັບເທື່ອ. ບໍ່ຫຼັບເທື່ອ. ເອົາ ອັນນີ້ແຫຼະ ນີ້ ຮູຕໍ່ໄຟຕົວຫຍັງ. ສະບາຍດີພໍ່. ໂອ້ ສະບາຍດີພໍ່ເອີຍ. ພວກເອົາ ອັນນັ້ນ ຢູ່ເທິງໄປຫຼິ້ນນຳແມ່ນົກ. ຮະ ເງິນ ໃຫ້ເມຍໄປຂໍນະ. ຂອບໃຈ. ເອົ້າ ເປັນຈັ່ງໃດ? ຢາກຖາມອັນເລື່ອງອັນອີ່ໝີນະ ເປັນຈັ່ງໃດ? ເອົ້າ ມື້ນີ້ເຂົາຊິມາຢູ່ໄປຫົວເມືອງ ຢູ່ອັນໝອກໆມັນຕິ. ແລ້ວອີ່ພໍ່ມາທາງໃດ? ມາວັນນີ້ແຫຼະ. ພໍ່ນອນຢູ່ທ່າ ບໍ່ເຫັນອອກມາ. ບໍ່ເຫັນ ບໍ່ເຫັນ ຢູ່ກົມມ່ວງມັນບໍ່ເຫັນ. ບໍ່ເຫັນຂຶ້ນມາ ວັນນີ້ຊ່ວຍເຂົາຊິມາ ມາຮອດເອົາແມ່. ສະແດງວ່າຢູ່ຫ້ວຍມຽງຕິຕອນນີ້. ເຂົາ ແລ້ວໄປໃສ? ເຂົາຂຶ້ນບໍ່ນອນ ເຂົາກໍຢູ່ຫັ້ນ. ຂຶ້ນລະລົມ ຂຶ້ນລະລົມນີ້. ຈະບໍ່ໄດ້ເບິ່ງ. ແມ່ວ່າຂຶ້ນລະລົມ ຂຶ້ນລະລົມຊີ້ນະ ເຖົ້າ. ແລ້ວນອນບ່ອນໃດ? ນອນບ່ອນເກົ່າຫັ້ນ. ຢູ່ບ່ອນເກົ່າຫັ້ນນີ້. ເຂົ້າແລ້ວຍັງບໍ່? ໝົດເດ້ເຂົ້າ. ໝົດແລ້ວ. ຍັງໝົດ. ແລ້ວອີ່ພໍ່ກໍຊິເມືອ ກໍຊິໄປທາງນີ້ຕິ? ໄປທາງນີ້ແຫຼະ. ຄັນນັ້ນລະຝາກເຂົ້າໄປຫາແມ່ເຖົ້າມີເດີ ຊິໃສ່ຖົງຢາງ. ເອົາໄປຍ່າງແດ່ ບອກລາວວ່າຊິ ວ່າຕື່ມ ຕື່ມ ຈັກມື້? ມື້ອື່ນ. ມື້ອື່ນກໍຊ່ຳມື້ ມື້ຮື ມື້ຮືກໍ ປ້າເບິ່ງ ລະເບິ່ງ ເບິ່ງ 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 ບາງເທື່ອເບິ່ງ ຊິໄດ້ໄປມື້ອື່ນກ່ອນ ເພາະວ່າມື້ຮືເປັນວຽກ. ເບິ່ງ ມື້ອື່ນລູກຊິໄປ. ລູກຊິໄປ ມື້ອື່ນລະພ້ອມກັນກັບໄປເນາະ. ໄປນຳກັນເອົາ. ຖ້າລູກເດີ ໄປນຳກັນເລີຍ. ມື້ອື່ນ. ອື່ນປັນກັນໄປ. ໄປບໍ່ຮອດນັ້ນນະ ເບິ່ງອີ່ມີຢູ່ແລ້ວກະມຸງຕູບໃຫ້ມັນເດ້. ເອີ ມຸງຕູບ ເຮັດແລ້ວແລ້ວກະ ເທົ່າອີພໍ່ລະປຸກມຸງຫັ້ນລະເດີ ອີພໍ່ຊ່າງເຮັດນະ ແລ້ວລູກເອົາເງິນໃຫ້ເດີ. ມື້ນີ້ເຮົານອນນີ້ກ່ອນເນາະ. ນອນນີ້. ເອີ ນອນນີ້ ນອນນີ້ເບິ່ງກິນເຂົ້າກິນນ້ຳແລ້ວ ມື້ອື່ນເຮົາຈຶ່ງໄປນຳກັນເອົາ. ມື້ອື່ນຄ່ອຍໄປນຳກັນເອົາ ມື້ອື່ນ. ອີນູນກໍບໍ່ມາເທື່ອ. ອີນູນໄປເຮັດໂຕກະ. ໂຕກະ. ກະ ແປະຫ້ວຍຊະນາ ມາຍົງກັບອີມຸກກັບອ້າຍສອງຄົນໄປກັບຕຸເຊາະອັນດຽວໄປພຸ້ນ. ໄວ້ໄປນອນຢູ່ທ່າ ແລ້ວຈັກອີ່ມື້ອີ່ມາສາມມື້ວ່າຈະບອກພໍ່. ແລ້ວເຮົາສາມມື້ເຮົາບໍ່ຢູ່ບໍ່ດົນ. ແມ່ເຖົ້າມີ ແມ່ເຖົ້າມີນີ້ ມື້ອື່ນອີ່ພໍ່ຊິເອົາເຂົ້າເອົາອັນນີ້ອັນນັ້ນ ແລ້ວກໍໄປສົ່ງນຳອີ່ມີກິນວ່າ. ເອີ ເທົ່ານັ້ນໄປກໍ ເປນຳກັນເນາະ ລູກກໍຊິເປໄປ. ຖ້າລູກໄດ້ໃດ ບໍ່ໄປ. ຖ້າລູກໄດ້ ລູກຊິໄປເບິ່ງລາວ ລາວວ່າ ແລ້ວຕອນອີ່ພໍ່ມານີ້ ອີ່ພໍ່ບໍ່ມາທາງຫ້ວຍມຽງຕິ? ມາທີ່ຫ້ວຍມຽງທີ່ບ້ານນອນນະ ລະວັດຄືນ ອີ່ພໍ່ນອນຢູ່ປາກມ່ວງຫັ້ນນະ ບໍ່ເຫັນອອກມາ ບໍ່ເຫັນອອກມາຊ້ຳ. ເອົາ ແລ້ວໄປໃສຊັ້ນນະ? ກໍຢູ່ຫັ້ນແຫຼະ ຢູ່ບ້ານເກົ່າຫັ້ນນະ. ເອີ ບ້ານເກົ່າທີ່ອັນນັ້ນແປະຫ້ວຍມຽງນະ. ເອີ ຢູ່ນອນຫັ້ນ ແລ້ວອີ່ພໍ່ ແລ້ວອີ່ພໍ່ ແລ້ວເຮົາລົມກັນດີໆ ແລ້ວເຈົ້ານອນນີ້ນະ ມື້ອື່ນເຈົ້າເບິ່ງເຄື່ອງເບິ່ງຂອງ ແລ້ວເຈົ້າເປຄືນເມືອນະ. ເອີ ເຮົານອນຢູ່ນີ້ ແລ້ວມື້ອື່ນເຮົາຊິຄ່ອຍຍ່າງຄືນ. ວ່ານະ ແລ້ວເຮົານີ້ ອີ່ພໍ່ຢູ່ປາກມ່ວງຫັ້ນ ຈົນຊ່ວຍບໍ່ອອກ ບໍ່ເຫັນຄືນ ບໍ່ເຫັນ. ບໍ່ເຫັນ. ເອີ ສະແດງວ່າເຫັນຢູ່ຫັ້ນແຫຼະ ອີ່ພໍ່ຂຶ້ນມາກ່ອນ. ເອີ ຂຶ້ນມາທ່າກ່ອນແລ້ວ ແລ້ວບໍ່ເຫັນຂຶ້ນ. ບໍ່ ໂອ້ ຕອນມັນຂຶ້ນພູໂຕປະຕາດບໍ່ໄດ້. ນີ້ແຫຼະ ເຖົ້າເດ້ເນາະ. ເອີ ເຖົ້າແຫຼະ ແຕ່ຢ້ານກໍວ່າກໍຢ້ານຊິບໍ່ຂຶ້ນບໍ່ຮອດເດ້. ຊິຢູ່ລຸ່ມ ໄປບໍ່ໄດ້ ມັນກໍ ມັນສັ່ນກໍ. ແລ້ວເຂົາໄປຍ່ຽວ ໄປຍ່ຽວໄປຂີ້ນີ້ມັນສັ່ນກໍ ອັນນີ້ ນີ້ນະ ສັ່ນໄດ້ເລີຍ. ເອີ ສັ່ນໝົດກໍ. ວ່າອີ່ຕາຍບໍ່ຫະ? ແນ່ ກໍວ່າແນ່ເນາະ. ຈ້ອຍດຽວນີ້ນະ ຈ້ອຍ ມັນລູກປືນຢູ່ມັນເດີ ມັນເຂົາປາດກິນຊີ້ນນະເນາະ. ເອີ ແຕ່ກີ້ຖືກປືນ. ແຕ່ກີ້ນີ້ມັນຖືກປືນນີ້ ມັນລູກຢູ່ບັນເດີນັ້ນ ຢູ່ບັນເດີເປັນເປະຊີ້ນ. ແລ້ວຜົວມັນຢູ່ວາງນ້ຳຕາຍ ຊອດຫ້ຳຕາຍຢູ່ພຸ້ນ. ນີ້ເປັນທະຫານຢູ່ນີ້ກໍມັນເຂົາຍິງ ທະຫານນີ້ນະ. ແຕ່ວ່າຄາບ່ອນໃດ ເບື້ອງໃດ? ຄາຢູ່ຊີ້ນນີ້ເລີຍ. ແມ່ເຖົ້າມີນີ້ຖືກປືນພີ່ນ້ອງ. ອັນຄົນລະກ້າງ ອັນຄົນລະກ້າງມາລຳຫຼັງ. ແລ້ວທະຫານເຂົາຮ້ອງກ່ອນ ເຫັນກໍເວົ້າໄປຄືຊິຕູ້ມ ຍິງປຽບ ປຽບ ມັນຖືກຕົວນີ້. ແລ້ວລູກໜຶ່ງນີ້ຖືກຕອນຫ້ຳ ອັນຊອດຫ້ຳ ຊອດຫ້ຳຕົວຜູ້ມັນ ອັນຊື່ບໍ່ຫວັງນະ ຊອດນີ້ມັນຕາຍ. ແຕ່ທີ່ແມ່ອັນນັ້ນແຈລູກມາຫວັງຢູ່ອັນແປະ ອັນແປະລາຍສູງບ້ານນ້ຳພອນ. ນ້ຳຂ້ອຍເຍີະຊ່ຳນີ້ ນ້ຳຄຶບຈິກຕາຍເລີຍ. ບ້ານນ້ຳພອນ ບ້ານນ້ຳພອນ ບໍ່ໄດ້ຫຍັງມາກິນເດ້ເນີ. ບໍ່ໄດ້ກິນ ໃສ່ແຫ້ວບໍ່ຖືກເທື່ອ ບໍ່ໄດ້ຖືກເລີຍ. ເປັນອັນນັ້ນ ເກົ່າ. ຊັ້ນມື້ອື່ນ ມື້ອື່ນໄດ້ໄປນຳກັນເນາະ. ມື້ອື່ນກໍໄປນຳກັນ ມື້ອື່ນ. ມື້ອື່ນກໍໄປແລ້ວພັກຜ່ອນເມື່ອຍ ມື້ອື່ນແລ້ວກໍໄປ ຍ່າງໄປ. ແມ່ນແຫຼະ ໄປນຳກັນມື້ອື່ນນີ້ແຫຼະ. ນີ້ລູກພໍ່ໄປຫາແພດໂຮງໝໍ ເປັນໂສ້ໝົດ ເປັນແຂ້ງ. ດຽວນີ້ນະ ອີ່ພໍ່ກໍເປັນມືແຂ້ງ. ມືແຂ້ງ. ອ້າວ ເປັນແມ່ນຫຍັງ? ຈັບເປັນ ຈັບຟັນ ເປັນຫາຟັນ ຈັບໝົດເລີຍ. ໂອ້ ມັນເຂົາກັດຊິເປັນຊີ້ນບ່ອນເດີນນີ້ ເຂົາເກັບ ເກັບ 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 ໂອ້ ມືຢ່າງແຂງ. ມີບັນຫາແລ້ວ ເປັນມືແຂງນະ. ແຂງ. ຈັບຫຍັງກໍແຂງ ຈັບຊິໄດ້ກໍແຂງ ຈັບຊິໄດ້ກໍແຂງ. ລະດົງບໍ່ແຂງຕິ? ບໍ່ ດົງກໍບໍ່ແຂງ ແຂງແຕ່ມືນີ້. ແຂງ. ຢາກໃຫ້ລະດົງແຂງຄືມືເດ້ເນາະ. ເອີ ນີ້ບໍ່ໄດ້ແຂງ. ເອີ ພີ່ນ້ອງເອີຍ ມັນເຈັບ ອັນນີ້ພໍ່ກໍເຈັບ. ເອີ ທ່ານກໍເປັນຈົກ. ເລື່ອງລາວແລ້ວພີ່ນ້ອງເອີຍ ສະແດງວ່າເພິ່ນຂຶ້ນມານຳກັນ. ເຂົາມາກໍໄປທາງນີ້ ນ້ຳເລິກບໍ່? ເອີ ບໍ່ ທາງນີ້ຂ້າມບໍ່ໄດ້ເດີ ນ້ຳເລິກ ມາມີແຕ່ໄປທາງນີ້ເອົາ. ໄປທາງນີ້ເອົາ. ອ້າວ ບໍ່ໄດ້ຍ່າງມາຕ້ອນລູກຊ້ຳ. ໄປທາງນີ້ອອກໄປ. ບໍ່ໄດ້ຍ່າງມາຕ້ອນລູກຊ້ຳ. ບໍ່ຍ່າງ. ເອີຕິ ກະອີລູກຍັງເອົາເງິນເຮີ ມີຊີ້ນໃຫ້ລູກກິນເດີວ່າເວີຍ ໜ້ອຍໜຶ່ງກໍເອົານະ ເດີໜຶ່ງ. ແມ່ນຫຍັງເນາະ ແມ່ນຫຍັງ ໂຕຫຍັງ? ເບິ່ງ ອັນ ໝູດົງ. ຮະ? ໝູດົງ. ໝູດົງ. ໂອ້ ໂຕຫຍັງວະ? ຕົວໝູ ຊີ້ນໝູນີ້ ຊີ້ນໝູປ່າ. ອ່ະ ອີ່ພໍ່ເອົາໄປຂາຍນະ ເອົາເງິນ ຈົ່ງໄວ້ນຳເຂົາອັນ ເຂົາ ເຂົານັ້ນ ເຂົາອີ່ເຟືອງນະ ຈົ່ງອັນໜຶ່ງໃຫ້ເຂົາ ຈົ່ງເຂົາອັນໜຶ່ງເນາະ ເອົາຕົວໃດໄວ້ໃຫ້ເຂົາ ແຕ່ອັນນີ້ເນາະ ນະ ເຂົາ ໂອ້ ນີ້ກໍຮູ້ແບ່ງປັນເດ້ ລູກຈະເອົາເດີ ໄດ້ແຫຼະ ແບ່ງເອົານຳນີ້ກໍໄດ້ ອັນນີ້ເອົາໄປຂາຍເອົາເງິນ ເປັນອາຢາສູບກໍໄດ້ ປາດ ບໍ່ຕ້ອງນີ້ຮັບປະກັນຂະໜາດ ໜຽວຂະໜາດເລີຍ ແຕ່ເຕັງປາແລະເອົາຢາສູບ ແລ້ວມື້ອື່ນນີ້ ໄປແລ້ວເອົາຢາເສັ້ນ ແລ້ວມື້ອື່ນເຮົາຊ່ວຍກັນເປເຂົ້າໄປ ອີ່ພໍ່ກໍໄປເກນພຸ້ນລະ ອີ່ລູກກໍຊິເບິ່ງແມ່ເຖົ້າມີຫັ້ນ. ຢ້ານເຂົາເຫັນເນາະ. ໂອ້ ແມ່ເຖົ້າມີນີ້ຍ່າງລົມຍ່າງລົມແລ້ວເນາະ. ລຸກຈັກໜ້ອຍແລ້ວ ກິນເຂົ້າກິນນ້ຳແລ້ວ ຢູ່ລົດນຳອີ່ລູກໄປພຸ້ນ ຂີ່ລົດໂຍບຸຣໄປຕຳ ລູກຄາວຽກຢູ່ເທິງນີ້ ໂອ້ ເທິງ ຍ່າງໄປກໍໄດ້ເພາະ ຍ່າງກໍໄດ້ ອັນບໍ່ຍ່າງກໍຖາມເບິ່ງອີ່ເປືອງ. ເອົາອີ່ເປືອງແລ່ນນັ້ນ ອີ່ເປືອງມັນ ຂົວມັນເປັນນີ້ນະ ຂົວເກືອບຂາດເດ ລົດໄປບໍ່ໄດ້ ໂອ້ ຂົວນ້ຳຫຼາຍຫຼາຍ ອີ່ພໍ່ອອກໄປ ອີ່ພໍ່ເຫັນແຫຼະ ເອີຍ ເກືອບຂາດ ມີແຕ່ລົດຊິງໄປໄດ້ນະ ລົດຊິງໃຫ້ໄດ້ ລົດເຍີບໍ່ຢາກໄດ້ລະ ມັນຂົວວະ ວະເບື້ອງນັ້ນ ອີ່ພໍ່ໄປໄດ້ເຫັນແຫຼະ ເຫັນ ວະທາງນັ້ນທາງນີ້ເຫັນວະ ໂດຍ ອ່ະ ຕັດສິນໃຈເບິ່ງ ເພາະວ່າມື້ໄປພຸ້ນ ກັບມາປຶບ ມື້ເຊົ້າຈຶ່ງໄປພຸ້ນແຕ່ເດິກ ພີ່ນ້ອງເອີຍ. ໄປຮອດແຕ່ແມ່ອັນ ແມ່ອີເຊິກ ລົງ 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 ລົງ. ພະຍາຍາມໄປອອກໄປ ອຸ້ຍ ໄປຫາແພດໝໍ ໄປຮອດແມ່ອີເຊິກນັ້ນເຮົາແວ່ ຄືກັນ ຄືພະລັງ ຈຶ່ງມືແຂງ ໄປຄືແພດໝໍເບິ່ງວ່າ ໂອ້ ແມ່ນແຫຼະ ພະລັງເຂົາປາດ ປາດອອກ ເລືອດອອກໝົດ. ປາດອອກໝົດແລ້ວ ເຂົາແປງອັນນີ້ ເບິ່ງລູກ ອັນນີ້ລູກເອົາໄປໄວ້ເຮືອນເຂົາອີ່ຫຼີເດີ. ໄປພຸ້ນ ໄປເທິງ ໄປແບ່ງ ໄປຕັດເຄິ່ງໃຫ້ເຂົາອີ່ຫຼີແດ່ ໃຫ້ລູກເອົາ ລູກເອົາເຄິ່ງໜຶ່ງແດ່ເດີ. ເອົາໄວ້ກິນມື້ແລງເນາະ. ຂອບໃຈພໍ່ເອີຍ ແລ້ວມື້ອື່ນເຮົາຈຶ່ງໄປນຳກັນເດີ. ມື້ອື່ນໄປນຳກັນ ມື້ອື່ນ ແລ້ວອີ່ພໍ່ເອົາຕົວນີ້ໄປປ່ຽນເອົາຢາສູບ ເປັນຫຍັງລະ ມັນຢູ່ນີ້ຖ້າລູກ ຢູ່ນີ້ ແລ້ວລູກກໍຊິ ແລ້ວມື້ອື່ນລາວກິນເຂົ້າກິນນ້ຳແລ້ວກໍຄ່ອຍເປໄປ. ໄປນຳກັນ ໄປຮອດຫັ້ນແລ້ວກໍເປໄຕ່ຂຶ້ນກິ້ວເກົ່າອີກ. ໄປຮອດແລ້ວເບິ່ງອີ່ມີລົງມາແລ້ວ ເບິ່ງອີ່ມີບໍ່ລົງມາແລ້ວ ເຂົາປະໄວ້ຫັ້ນກ່ອນເນາະ. ລົງໄປເອົາລຸ່ມ ລຸ່ມແລ້ວກໍ ມາຂ້າວ ຈັບແຂນດຶງຂຶ້ນມາ. ຂຶ້ນປະຢູ່ບັງມ່ວງຄືເກົ່າ. ປະນີ້ເອົາເນາະ. ປະຫັ້ນແລ້ວກໍເຮັດຕູບຢູ່ຫັ້ນ. ເຮັດຕູບ ແມ່ນໆໆ ຖືກຕ້ອງ ເຮັດອັນນີ້ ຖືກຕ້ອງ ຖືກຕ້ອງ. ແລ້ວເບິ່ງ ໄປຮອດຫັ້ນນີ້ ນັ້ນນີ້ ລູກ ເຮັດອັນນັ້ນ ຖືກຄວາມເຮົາວ່າແຫຼະ. ເຮົາໄປຫັ້ນ ບໍ່ ເຮົາເອົາເຂົ້າໄປພຸ້ນແດ່ກໍໄດ້. ໄປແລ້ວໄປຖາມລາວ ລາວຢາກໄປພຸ້ນບໍ່ເນາະ. ຄັນຢາກກັບເຮົາກໍ ຖາມເບິ່ງວ່າ ໄປທີ່ຄາຊຸກ ຄາຊານນະ ປະໄວ້ຫັ້ນກ່ອນ. ເຮົາໄປຄາຊຸກແລ້ວໄປຖາມເບິ່ງວ່າ ໂອ້ ເຮົາຢາກໄປ ເຮົາໄປບໍ່ໄດ້ ເຮົາຊິຢູ່ນີ້ ຢູ່ຫ້ວຍໝຽງນີ້ ແລ້ວກໍຄ່ອຍກັບຂຶ້ນມາເອົາເຂົ້າ ເຂົ້າຄາຊານຫັ້ນລົງໄປ. ລົງໄປແລ້ວກໍປະໄວ້ຫັ້ນ. ໄປຫາລາວຫັ້ນ. ແລ້ວກໍໄປຫາເພື່ອນເຮັດຫຍັງກໍຫາເພື່ອນຫາງົວຫັ້ນກອງໄວ້ຄືເກົ່າຫັ້ນ. ແລ້ວກໍມຸງຕູບໃຫ້ມັນ. ແລ້ວຜູ້ໃດຊິເຈຍລາວມາຫຶ? ເອີຍ ເຈຍບໍ່ລ້ອນດອກ ໜັກ ເນາະ ຫຼືວ່າປະຢູ່ຫ້ວຍໝຽງກໍໄດ້ບໍ່? ປະຢູ່ຫ້ວຍໝຽງຫັ້ນກໍໄດ້ວ່າ. ຊັ້ນແນວນີ້ນີ້ຊະ ເຮົາກໍໄປເອົາເຂົ້າສານເຂົ້າສຸກໄປພຸ້ນເລີຍ. ໄປພຸ້ນເລີຍ ໄປຫາລາວຢູ່ພຸ້ນເລີຍ ແລ້ວກໍປຸກເຮືອນລາວຢູ່ພຸ້ນເອົາ. ປຸກເຮືອນຢູ່ພຸ້ນນັ້ນກໍໄດ້ ປຸກເຮືອນແລ້ວກໍເຮັດອັນນີ້ເຮັດນັ້ນ ແລ້ວກໍເອົາອັນກະປ໋ອງນ້ຳເນາະ ກະປ໋ອງນ້ຳເປັນຖ້ວຍເນາະ ຖ້ວຍເຂົາປະໄວ້ນີ້ອັນໜຶ່ງ ແລ້ວເຂົາເອົາໄປທີ່ອ່າງຫັ້ນ. ແລ້ວເປັນຖ້ວຍມັນຕົ້ມນ້ຳກິນນະ ເຂົາປະໄວ້ນີ້. ແລ້ວເອົາມື້ອື່ນກໍໄປຊອກເອົາ. ຊອກແລ້ວໄປຊື້ ເອົາໄປສົ່ງໃຫ້ມັນ. ວ່າຢູ່ເບິ່ງທີ່ອັນນີ້ມີຫັ້ນ ເບິ່ງໃຕ້ແລ້ວກໍໂຄດພົມຕຶບເລີຍ. ເບິ່ງໃຕ້ແລ້ວກໍພົມຢູ່ພຸ້ນ. ໃຕ້ກໍພົມຢູ່ພຸ້ນ. ພົມຢູ່ພຸ້ນ. ເຮັດທີ່ຢູ່ພຸ້ນ. ເບິ່ງທີ່ອີ່ມີຫັ້ນ. ແລ້ວອັນນີ້ວ່າເຂົາບອກແຕ່ອັນໜຶ່ງວ່າ ອັນນີ້ມັນມັກອີແຈນຕາຍ ແລ້ວບໍ່ຢາກຢູ່ ບໍ່ຢາກຕາຍ ແລ້ວຊິໄປຕາຍຢູ່ບັກມ່ວງພຸ້ນ. ເຂົາເວົ້າ ບັກມ່ວງພຸ້ນ ເຂົາເວົ້ານະ. ເຂົາເວົ້າແຕ່ອັນໜຶ່ງ. ວ່າຕາຍຢູ່ຕາແກ້ຕາດົງຢູ່ພຸ້ນ ນະ ສະແດງວ່າເຮົາໄປພຸ້ນເລີຍເນາະ. ຕາຍແລ້ວກໍຂຸດຝັງພຸ້ນເລີຍ ຝັງພຸ້ນເລີຍ. ເຂົາກໍຊອກກິນຢູ່ພຸ້ນ. ຄົນກໍຢຽບມາຮີ້. ໂອ້ ສະແດງວ່າເພິ່ນວ່າ ເພ ພໍ່ເຖົ້າຈັນຕາຍຢູ່ພີ້ແລ້ວ ເພິ່ນບໍ່ຢາກຕາຍ ແລ້ວເພິ່ນຢາກໄປຕາຍຢູ່ປ່າຊີ້ນະ. ເອົາ ໂອເຄ ພໍ່ ນັ້ນໆເດີ ອັນມື້ອື່ນເຮົາໄປນຳກັນເນາະ. ນັ້ນແຫຼະພີ່ນ້ອງ ຕັດສິນໃຈຊະ ເພາະມັນບ່າວບຸນນຳຮູ້ສຶກວ່າໃຈບໍ່ດີແລ້ວນະ ໃຈເປັນຄະລອກຄະເລຍນະພີ່ນ້ອງເອີຍ. ເປັນຈັ່ງໃດຫັ້ນແຫຼະພີ່ນ້ອງເອີຍ ນີ້ ນີ້ ເປັນງ່ອມພີ່ນ້ອງ ບ່າວບຸນນຳມື້ນີ້ນະ ເປັນງ່ອມ ເປັນຈິດໃຈຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ພຸ້ນເດີພີ່ນ້ອງ ເຫັນບໍ່? ພຸ້ນຈອມພູນະ ເຫັນບໍ່? ເຮົາຈະໄດ້ຂຶ້ນຈາກຕີນພູນີ້ແຫຼະ ຂຶ້ນໄປ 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 ຫາຢູ່ລຸກນີ້ ແລ້ວກໍຂ້າມບ່ອນນີ້ແຫຼະພີ່ນ້ອງເອີຍເນາະ. ຂ້າມບ່ອນນີ້ແລ້ວກໍພິກລົງເບື້ອງນັ້ນພຸ້ນເດ້ພີ່ນ້ອງເອີຍ. ປາດ ເສັ້ນທາງບໍ່ແມ່ນງ່າຍໆ ພີ່ນ້ອງເອີຍ. ເພາະບ່າວບຸນນຳຮູ້ສຶກສັງຫອນໃຈບາງຢ່າງ ເປັນແບບຂົນໜາວລຸກ ເປັນແບບບໍ່ສະບາຍໃຈອີ່ຫຍັງຕ່າງພີ່ນ້ອງ. ບາງເທື່ອກໍເຂົາເຈົ້ານີ້ກໍຊິມາສົ່ງຂ່າວອີ່ຫຍັງຕ່າງ ເພິ່ນກໍໄດ້ລໍຖ້າບ່າວບຸນນຳຄືເກົ່າຫັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເນາະ ເພາະວ່າບ່າວບຸນນຳກໍຈະໄດ້ກຽມໄປ ການເຂົ້າຄັ້ງນີ້ກໍຊິແມ່ນກຽມຫັ້ນແຫຼະພີ່ນ້ອງເອີຍ. ກຽມວ່າເລື່ອງຈົກສວນອີ່ຫຍັງຕ່າງ ມາເບິ່ງແລ້ວມັນໜັກແລ້ວນີ້ນະ. ຈົກສວນອີ່ຫຍັງຕ່າງໄປ ຄັນວ່າ ໂອ້ ຄັນເພິ່ນໝົດບຸນກັບມືກໍຊິໄດ້ແມ່ນຂັບເອົາບຸນກັບມື. ຖ້າວ່າເພິ່ນຍັງມີຊີວິດຕໍ່ກໍຊິຝາກອຸປະກອນຫຍັງໄວ້ໃຫ້ເຂົາຈຸດນີ້ນີ້ແຫຼະ ວ່າເພິ່ນໝົດ ຄັນເຜື່ອເພິ່ນຢູ່ປ່າເດ້ເນາະ ຢ້ານຊິບໍ່ມີໃຜຢູ່ຊ້ຳນະ. ແນວໃດກໍຕ້ອງເອົາໄປແຫຼະພີ່ນ້ອງເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.